ຮ້ານອາຫານຄົວແມ່ໄມ ເຊິ່ງຕັ້ງຢູ່ພາຍໃນໂທລະພາບແຫ່ງຊາດລາວ ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ. ຮ້ານອາຫານຄົວແມ່ໄມ ເຊິ່ງໃນເມື່ອກ່ອນທາງຮ້ານຂອງເພິ່ນໄດ້ເປີດຢູ່ພາຍໃນເຮືອນຂອງເພິ່ນເອງ. ຕໍ່ມາໄດ້ມີໝູ່ເພື່ອນໃຫ້ຄຳແນະນຳໃຫ້ເປີດຮ້ານຢູ່ໃນສະຖານທີ່ໂທລະພາບແຫ່ງຊາດລາວ. ເຊິ່ງຮ້ານອາຫານຄົວແມ່ໄມ ແມ່ນໄດ້ເປີດມາເປັນເວລາ 1 ປີແລ້ວ. ຮ້ານອາຫານຂອງເພິ່ນໄດ້ໃຫ້ການບໍລິການແຕ່ວັນຈັນເຖິງວັນສຸກ. ຮ້ານແມ່ນີ້ເປີດຂາຍຕັ້ງແຕ່ 6 ໂມງເຄິ່ງ. ຕອນເຊົ້ານີ້ກໍມີກິນກາເຟ ກິນຂະໜົມ, ຊ່ວງເລີກການກໍຂາຍອາຫານເປັນປະເພດເຂົ້າລາດໜ້າ, ເປັນເຂົ້າຜັດບໍ ເຂົ້າລາດໜ້າບໍ ກະເພົາງົວ ໝູ ໄກ່ ຊີ້ແຫຼະ. ມີເຂົ້າປຽກ ມີຝົງ ມີປະເພດຕຳໝາກຖົ່ວ ໝາກແຕງ ໝາກຕຳຕ່ອນ ຕຳມົ້ວ. ຫຼັກແທ້ກະສ່ວນຫຼາຍກະເຂົ້າລາດໜ້າ ເປັນເຂົ້າຜັດ ເຂົ້າລາດໜ້າເປັນຫຼັກ. ແຕ່ເຝີເຂົ້າປຽກແທ້ກະບໍ່ປານໃດ ເຂົາເຈົ້າກິນເຂົ້າ. ນອກຈາກອາຫານປະເພດນີ້ແລ້ວ ຍັງມີອາຫານຕາມສັ່ງທົ່ວໄປຕາມລູກຄ້າຕ້ອງການ. ວັດຖຸດິບທີ່ນຳມາປຸງແຕ່ງ ລ້ວນແຕ່ເປັນວັດຖຸດິບທີ່ສົດ ແລະ ໃໝ່ ເພື່ອໃຫ້ລູກຄ້າໄດ້ຮັບປະທານອາຫານທີ່ແຊບ, ເຮັດໃຫ້ລູກຄ້າທີ່ມາກິນແລ້ວປະທັບໃຈ ແລະ ກັບມາກິນອີກ. ສຳລັບລູກຄ້າທາງຮ້ານສ່ວນຫຼາຍແມ່ນພະນັກງານພາຍໃນໂທລະພາບ. ໃນການບໍລິການລູກຄ້າທາງຮ້ານ ແມ່ນຈະໃສ່ໃຈເລື່ອງຄວາມວ່ອງໄວ ແລະ ທັນໃຈລູກຄ້າ ໃນການບໍລິການອາຫານ ແລະ ເຄື່ອງດື່ມ ເພື່ອບໍ່ໃຫ້ລູກຄ້າລໍຖ້າດົນເກີນໄປ. ຂ້າພະເຈົ້າກໍເປັນລູກຄ້າປະຈຳຂອງຮ້ານຄົວແມ່ໄມ ເຊິ່ງເປັນຮ້ານອາຫານທີ່ຂ້າພະເຈົ້າມາຮັບປະທານອາຫານເປັນປະຈຳຢູ່ໂທລະພາບແຫ່ງຊາດ. ເຊິ່ງຮ້ານອາຫານຄົວແມ່ໄມນີ້ເນາະ ກໍໃຫ້ບໍລິການທີ່ວ່ອງໄວ ແລະ ກໍໄດ້ຫຼັກອະນາໄມ ໄດ້ຄຸນນະພາບ ເຊິ່ງເປັນທີ່ຍອມຮັບຂອງພະນັກງານຫຼາຍໆທ່ານທີ່ຢູ່ໃນໂທລະພາບນີ້. ແຜນການໃນຕໍ່ໜ້າ ທາງຮ້ານຂອງເພິ່ນຍັງຈະໄດ້ມີການຂະຫຍາຍຮ້ານອອກຕື່ມ ແລະ ເສີມໂຕະຕັ່ງ ເພື່ອຮອງຮັບລູກຄ້າທີ່ມາໃຊ້ບໍລິການເພີ່ມຂຶ້ນ. ນອກນີ້ທາງຮ້ານຂອງເພິ່ນຍັງໄດ້ໃຫ້ບໍລິການທັງໃນສະຖານທີ່ ແລະ ນອກສະຖານທີ່. ຖ້າລູກຄ້າທ່ານໃດທີ່ບໍ່ສະດວກມາກິນຢູ່ຮ້ານ ກໍສາມາດໂທສັ່ງໄດ້ທີ່ເບີ 02055475036. ທາງຮ້ານເພິ່ນກໍສົ່ງເຖິງສະຖານທີ່.